ຂໍໃຫ້ພວກເຮົາໃຊ້ເວລາເພື່ອສຶກສາພະຄຳຂອງພະເຈົ້ານຳກັນ ພາຍໃຕ້ເທດສະໜາໃນຫົວຂໍ້ຄວາມຮັກຂອງພະເຈົ້າ. ດົນນານມາແລ້ວ, ມີຄອບຄົວກະຕ່າຍຢູ່ຄອບຄົວໜຶ່ງ. ກະຕ່າຍນ້ອຍໃຫຍ່ຂຶ້ນຈົນລາວສາມາດເວົ້າໄດ້ຢ່າງຄ່ອງແຄ້ວ, ທັງເບິ່ງໜ້າຮັກ ແລະ ສວຍງາມຫຼາຍ. ມື້ໜຶ່ງ, ໃນຂະນະທີ່ພໍ່ກະຕ່າຍ ແລະ ລູກກະຕ່າຍກຳລັງຍ່າງຢູ່ໃນທົ່ງນາ ແລະ ຮູ້ສຶກເຖິງແສງແດດໃນລະດູໃບໄມ້ປົ່ງທີ່ອົບອຸ່ນ, ທັນໃດນັ້ນ, ກະຕ່າຍນ້ອຍກໍໄດ້ເວົ້າກັບພໍ່ຂອງມັນ. ພໍ່, ເຈົ້າຮັກຂ້ອຍຫຼາຍບໍ່? ແນ່ນອນ, ຂ້ອຍຮັກເຈົ້າຫຼາຍ. ແລ້ວເຈົ້າຮັກຂ້ອຍຫຼາຍເທົ່ານີ້ບໍ່? ມັນເວົ້າພ້ອມທັງໄດ້ອ້າແຂນອອກກວ້າງໆ. ເນື່ອງຈາກເປັນເດັກນ້ອຍ, ບໍ່ວ່າມັນຈະອ້າແຂນອອກກວ້າງພຽງໃດ, ກໍບໍ່ສາມາດຢຽດອອກໄປໄດ້ໄກເທົ່າໃດ. ພໍ່ກະຕ່າຍຈຶ່ງບອກວ່າ, ຂ້ອຍຮັກເຈົ້າຫຼາຍກວ່ານັ້ນ. ພໍ່ຂອງກະຕ່າຍໄດ້ອ້າແຂນອອກກວ້າງ, ເຊິ່ງເບິ່ງຄືວ່າໃຫຍ່ກວ່າຫຼາຍຢ່າງບໍ່ໜ້າເຊື່ອສຳລັບລູກກະຕ່າຍ. ເມື່ອກະຕ່າຍນ້ອຍຄິດກ່ຽວກັບສິ່ງນັ້ນ, ມັນກໍຮູ້ສຶກວ່າມັນຮັກພໍ່ຫຼາຍກວ່າອ້າແຂນຂອງມັນ. ແຕ່ເມື່ອມັນປຽບທຽບແຂນທີ່ອ້າອອກກວ້າງຂອງມັນກັບແຂນຂອງພໍ່, ມັນກວ້າງບໍ່ເຖິງເຄິ່ງໜຶ່ງດ້ວຍຊ້ຳ. ດັ່ງນັ້ນ, ເມື່ອຄິດວ່າຂ້ອຍຈະສະແດງໃຫ້ເຫັນວ່າຂ້ອຍຮັກເພິ່ນຫຼາຍກວ່ານີ້ໄດ້ແນວໃດ, ມັນກໍໄດ້ເລີ່ມກະໂດດໄປມາ. ໃນຂະນະທີ່ເວົ້າວ່າ ຂ້ອຍຮັກເຈົ້າຫຼາຍສ່ຳນີ້, ມັນໄດ້ພະຍາຍາມໂດດໃຫ້ສູງທີ່ສຸດເທົ່າທີ່ຈະສູງໄດ້. ແຕ່ເນື່ອງຈາກເປັນເດັກນ້ອຍ, ກ້າມເນື້ອຂາຈຶ່ງບໍ່ໄດ້ພັດທະນາຫຼາຍປານໃດ ແລະ ບໍ່ສາມາດໂດດໄດ້ສູງຫຼາຍ. ພໍ່, ເຈົ້າຮັກຂ້ອຍຫຼາຍສ່ຳໃດ? ລາວໄດ້ຖາມ. ພໍ່ກະຕ່າຍໄດ້ເລີ່ມໂດດຂຶ້ນລົງ ແລະ ເວົ້າວ່າ, ຂ້ອຍຮັກເຈົ້າຫຼາຍສ່ຳນີ້. ມັນໂດດສູງຫຼາຍຈົນຫິ້ວຂອງມັນສາມາດແຕະກັບກິ່ງໄມ້ທີ່ສູງໄດ້. ເຖິງແມ່ນວ່າລູກກະຕ່າຍຮູ້ສຶກວ່າມັນຮັກພໍ່ຫຼາຍເທົ່າໆກັນກໍຕາມ, ແຕ່ມັນກໍບໍ່ສາມາດເອື້ອມເຖິງຂອບເຂດຄວາມຮັກຂອງພໍ່ໄດ້, ບໍ່ວ່າມັນຈະພະຍາຍາມຫຼາຍພຽງໃດກໍຕາມ. ໂດຍຜ່ານເລື່ອງສັ້ນນີ້, ສິ່ງທີ່ຂ້າພະເຈົ້າຢາກສື່ໃຫ້ທຸກທ່ານຮູ້ແມ່ນ, ບໍ່ວ່າພວກເຮົາຮັກພະເຈົ້າຫຼາຍພຽງໃດ, ພວກເຮົາກໍບໍ່ສາມາດເຕີມເຕັມຄວາມຮັກທີ່ພະເຈົ້າຊົງປະທານໃຫ້ພວກເຮົາໄດ້, ແມ່ນແຕ່ເຄິ່ງໜຶ່ງ ຫຼື ແມ່ນແຕ່ 1 ສ່ວນ 10 ຫຼື 1 ສ່ວນ 100 ກໍຕາມ. ຂ້າພະເຈົ້າໄດ້ພົບເຫັນເລື່ອງນັ້ນໃນນິທານຂອງເດັກນ້ອຍ. ບໍ່ວ່າລູກຈະຮັກພໍ່ແມ່ຫຼາຍພຽງໃດກໍຕາມ, ຄວາມສາມາດໃນການສະແດງຄວາມຮັກນັ້ນກໍມີຂີດຈຳກັດ. ແຕ່ຄວາມຮັກຂອງພໍ່ແມ່ບໍ່ວ່າຈະສະແດງອອກມາຢ່າງສະຫງົບສະຫງຽມພຽງໃດ, ກໍຍັງຍິ່ງໃຫຍ່ ແລະ ມະຫາສານຢູ່ສະເໝີ. ນີ້ໝາຍຄວາມວ່າທ່ານບໍ່ສາມາດປຽບທຽບກັບຄວາມສູງຂອງຄວາມຮັກຂອງພວກເພິ່ນ ແລະ ທ່ານບໍ່ສາມາດປຽບທຽບຄວາມກວ້າງຂອງຄວາມຮັກຂອງພວກເພິ່ນໄດ້. ເພາະສະນັ້ນ, ໃນມື້ນີ້ຂໍໃຫ້ໃຊ້ເວລາບາງສ່ວນເພື່ອຮຽນຮູ້ວ່າຖ້າພວກເຮົາເຂົ້າໃຈເຖິງຄວາມຮັກຂອງພະເຈົ້າຢ່າງຖືກຕ້ອງ, ພວກເຮົາກໍຈະສາມາດກ້າວໜ້າໄປສູ່ການສຳເລັດຂ່າວປະເສີດໄດ້ຢ່າງວ່ອງໄວ ແລະ ຍຶດໝັ້ນຕາມພະບັນຍັດ, ລະບຽບການ ແລະ ກົດໝາຍທັງໝົດທີ່ພະເຈົ້າໄດ້ຊົງສັ່ງໃຫ້ພວກເຮົາປະຕິບັດຕາມພາຍໃຕ້ພະຄຸນຂອງພະອົງຢ່າງສັດຊື່. ໃນສະໄໝນີ້, ຖ້າບາງຄົນບໍ່ເຂົ້າໃຈເຖິງຄວາມຮັກຂອງພະເຈົ້າຢ່າງຖືກຕ້ອງ ແລະ ພຽງແຕ່ເຂົ້າຮ່ວມໃນຄຣິສຕະຈັກ, ປະກາດ ຫຼື ເຂົ້າຮ່ວມກິດຈະກຳຂ່າວປະເສີດ, ພວກເຂົາກໍບໍ່ສາມາດຄົງຢູ່ໄດ້ດົນໂດຍທີ່ບໍ່ນຳໄປສູ່ຄວາມເມື່ອຍລ້າຢ່າງຫຼີກລ່ຽງບໍ່ໄດ້. ໃນທາງກົງກັນຂ້າມ, ຖ້າພວກເຮົາເຂົ້າໃຈເຖິງຄວາມຮັກຂອງພະເຈົ້າຢ່າງຖືກຕ້ອງ ແລະ ດຳເນີນຂ່າວປະເສີດ, ຂ້າພະເຈົ້າຄິດວ່າພວກເຮົາຈະສາມາດດຳເນີນວຽກງານຂ່າວປະເສີດນີ້ຕໍ່ໄປໄດ້ເປັນເວລາ 100 ປີ ຫຼື ແມ້ກະທັ່ງ 1000 ປີ. ຖ້າບໍ່ດັ່ງນັ້ນ, ມັນກໍຈະຈົບລົງດ້ວຍການເປັນພຽງການປະກາດຂ່າວປະເສີດເພື່ອຄວາມຊົມຊື່ນຍິນດີ ແລະ ຄວາມພໍໃຈຂອງພວກເຮົາເອງເທົ່ານັ້ນ. ຖ້າບໍ່ມີຄວາມເຂົ້າໃຈໃນຄວາມໝາຍຂອງຂ່າວປະເສີດທີ່ແທ້ຈິງທີ່ພະເຈົ້າຊົງປາດຖະໜາ, ພວກເຮົາກໍຈະພຽງແຕ່ດຳເນີນຂ່າວປະເສີດເທົ່ານັ້ນ. ຈາກນັ້ນບໍ່ດົນ, ຄວາມເມື່ອຍລ້າກໍຈະເຂົ້າມາ ແລະ ເຮັດໃຫ້ພວກເຮົາຮູ້ສຶກເມື່ອຍລ້າ, ປະສົບກັບຄວາມຍາກລຳບາກ ແລະ ປະສົບກັບຄວາມທຸກຢ່າງຫຼີກລ່ຽງບໍ່ໄດ້. ດັ່ງນັ້ນ, ພວກເຮົາຕ້ອງຄົ້ນພົບຄວາມຮັກຂອງພະເຈົ້າພະບິດາ ແລະ ພະເຈົ້າພະມານດາຢ່າງຕໍ່ເນື່ອງໃນຄຳສອນທັງໝົດຂອງພະຄຳພີ ແລະ ຍ່າງໄປຕາມທາງແຫ່ງຂ່າວປະເສີດຢ່າງສັດຊື່ດ້ວຍຈິດໃຈທີ່ເຕັມດ້ວຍຄວາມຊົມຊື່ນຍິນດີ ແລະ ຄວາມຂອບພະຄຸນ. ຂໍໃຫ້ພວກເຮົາມາສຶກສາກ່ຽວກັບຄວາມຮັກຂອງພະເຈົ້າໂດຍເປີດໄປໃນປຶ້ມໂຢຮັນບົດທີ 3 ຂໍ້ທີ 16. ຂໍໃຫ້ເບິ່ງໃນບົດທີ 3 ຂໍ້ທີ 16. ເພາະພະເຈົ້າຮັກໂລກຫຼາຍແທ້ ຈົນໄດ້ປະທານພະບຸດອົງດຽວຂອງພະອົງ, ເພື່ອວ່າທຸກໆຄົນທີ່ເຊື່ອໃນພະບຸດນັ້ນຈະບໍ່ຕາຍ, ແຕ່ມີຊີວິດອັນຕະຫຼອດໄປເປັນນິດ. ພະເຈົ້າຊົງຮັກໂລກນີ້ ແລະ ລູກໆຂອງພະອົງຢູ່ໃນໂລກນີ້ຫຼາຍ. ນີ້ແມ່ນເຫດຜົນທີ່ພະອົງໄດ້ສະເດັດມາສູ່ໂລກນີ້ໃນຖານະພະບຸດອົງດຽວ, ໂດຍເສຍສະຫຼະພະກາຍຂອງພະອົງເທິງໄມ້ກາງແຂນເພື່ອບັນດາລູກ ແລະ ໄດ້ຊົງຫຼັ່ງໄວ້ເລືອດທີ່ລ້ຳຄ່າຂອງພະອົງ, ເພື່ອໃຫ້ພວກເຮົາໄດ້ຮັບການອະໄພບາບ ແລະ ຄວາມພົ້ນ ບໍ່ແມ່ນບໍ? ດັ່ງນັ້ນ, ຄຳສອນທີ່ໄດ້ຊົງມອບໃຫ້ໃນໂຢຮັນບົດທີ 3 ແມ່ນ ພະເຈົ້າຊົງທະນຸຖະໜອມ ແລະ ຮັກປະຊາຊົນຂອງພະອົງ ຄືລູກຂອງພະອົງຜູ້ທີ່ຢູ່ໃນໂລກ. ຂໍໃຫ້ພວກເຮົາມາກວດເບິ່ງຢ່າງລະອຽດຕື່ມອີກວ່າ ພະເຈົ້າຊົງທະນຸຖະໜອມບັນດາລູກຢ່າງໃດຜ່ານເອຊາຍາບົດທີ 53. ຂໍໃຫ້ເຮົາມາເບິ່ງໃນປຶ້ມເອຊາຍາບົດທີ 53 ຂໍ້ທີ 1. ເອຊາຍາບົດທີ 53 ຂໍ້ທີ 1. ຜູ້ໃດແດ່ໄດ້ເຊື່ອປະຊາຊົນຖາມຄືນເລື່ອງທີ່ພວກເຮົາລາຍງານດຽວນີ້? ຜູ້ໃດແດ່ໄດ້ເຫັນຢ່າງປະຈັກຕາຕົນເອງ ສິ່ງທີ່ພະຜູ້ເປັນເຈົ້າທຳການໃນເລື່ອງນີ້? ມັນແມ່ນພະປະສົງທີ່ຜູ້ຮັບໃຊ້ຂອງພະອົງໃຫຍ່ຂຶ້ນດັ່ງພັນໄມ້ດີ, ທັງຢັ່ງຮາກໃນດິນແຫ້ງແລ້ງ. ທ່ານບໍ່ມີທ່າທາງຜ່າເຜີຍ ແລະ ສະຫງ່າງາມໃດໆ ເພື່ອໃຫ້ພວກເຮົາສັງເກດເຫັນໃນຕົວທ່ານໄດ້. ໃນຕົວທ່ານນັ້ນບໍ່ມີຫຍັງພໍຈະດູດດຶງຈິດໃຈ, ພໍຈະດູດດຶງພວກເຮົາເຂົ້າໄປຫາທ່ານໄດ້. ພວກເຮົາດູໝິ່ນປະໝາດ ແລະ ປະຖິ້ມທ່ານໄປ, ທ່ານໄດ້ທົນທຸກນານາ ແລະ ທົນຕໍ່ຄວາມເຈັບປວດ. ບໍ່ມີໃຜແມ່ນແຕ່ຈະຫຼຽວແລເບິ່ງທ່ານເລີຍ, ຕ່າງກໍເມີນເສີຍດັ່ງເພິ່ນບໍ່ມີຫຍັງຈັກດີ. ຂໍ້ທີ 4. ແຕ່ທ່ານທົນຕໍ່ຄວາມທຸກທີ່ເປັນຂອງພວກເຮົາ, ຄວາມເຈັບປວດທີ່ໝູ່ເຮົາສົມຄວນໄດ້ຮັບ. ຄວາມລຳບາກທີ່ທ່ານຮັບເອົານັ້ນ, ພວກເຮົາຄິດຢູ່ສະເໝີວ່າຄືການລົງໂທດມາຈາກພະເຈົ້າ. ແຕ່ຍ້ອນການບາບຂອງພວກເຮົານັ້ນ, ທ່ານຈຶ່ງໄດ້ຮັບບາດເຈັບ, ຖືກຂ້ຽນ, ຖືກຕີຍ້ອນການຊົ່ວຮ້າຍ. ພວກເຮົາຖືກປິ່ນປົວໃຫ້ດີຍ້ອນໂທດກຳທີ່ທ່ານຮັບ, ດີປົກກະຕິຍ້ອນການຕົບຕີທີ່ທ່ານຮັບເອົາ. ພວກເຮົາທຸກຄົນເປັນດັ່ງແກະທີ່ໄດ້ເສຍໄປ, ແຕ່ລະຄົນເດີນຕາມທາງຂອງຕົນທັງນັ້ນ, ແຕ່ພະຜູ້ເປັນເຈົ້າໄດ້ໃຫ້ທ່ານໄດ້ຮັບໂທດທັນ, ຄືໂທດກຳທີ່ເຮົາທຸກຄົນສົມຄວນໄດ້ຮັບ. ທ່ານຖືກທາລຸນໜັກ, ແຕ່ທົນເອົາຢ່າງຖ່ອມໃຈ, ທ່ານບໍ່ເຄີຍເອີ່ຍຈາແມ່ນແຕ່ຄຳດຽວທັງນັ້ນ, ດັ່ງລູກແກະພວມຖືກນຳໄປຂ້າ, ດັ່ງແກະທີ່ຖືກຕັດເອົາຂົນ, ຄຳດຽວທ່ານກໍບໍ່ເຄີຍກ່າວອອກ. ທ່ານຖືກຈັບໄປໄວ້ເພື່ອໃສ່ໂທດທັນ, ທ່ານຖືກນຳອອກໄປເພື່ອປະຫານຊີວິດ, ບໍ່ມີໃຜຫ່ວງໃຍເຄາະກຳທີ່ທ່ານຖືກສັງຫານສຳລັບການບາບຂອງປະຊາຊົນພວກເຮົານັ້ນ. ທ່ານຖືກວາງໄວ້ໃນອຸບມົງກັບຄົນຊົ່ວຊາມ, ທ່ານຖືກຝັງໄວ້ກັບຄົນຮັ່ງມີເປັນດີດ້ວຍ, ເຖິງວ່າທ່ານບໍ່ເຄີຍກໍ່ໂທດກຳໄວ້ເລີຍກໍຕາມ, ບໍ່ເຄີຍເວົ້າຕົວະ ແລະ ຫຼອກລວງໃຜຈັກເທື່ອ. ພະຜູ້ເປັນເຈົ້າກ່າວຈາວ່າດັ່ງນີ້, ການທີ່ທ່ານທົນທຸກຄືຄວາມປະສົງຂອງເຮົາ, ຄວາມຕາຍຂອງທ່ານເປັນເຄື່ອງບູຊາ ເພື່ອນຳເອົາການຍົກໂທດມາໃຫ້. ທ່ານຈຶ່ງໄດ້ເຫັນເຊື້ອສາຍມີຊີວິດຍາວໄກ, ເປົ້າໝາຍຂອງເຮົາຈະສຳເລັດທາງທ່ານ. ຫຼັງຈາກມີຊີວິດຢ່າງທົນທຸກທໍລະມານ, ທ່ານກໍຈະມີຄວາມສຸກຊົມຊື່ນຍິນດີອີກ. ທ່ານຈະຮູ້ວ່າທ່ານບໍ່ໄດ້ທົນທຸກຢ່າງໄຮ້ຜົນ, ເປັນຜູ້ຮັບໃຊ້ອຸທິດຕົນທີ່ເຮົາພໍໃຈນຳແທ້ໆ. ທ່ານຈະແບກໂທດກຳຂອງຄົນທັງຫຼາຍ, ເພື່ອເຫັນແກ່ທ່ານ, ເຮົາຈະຍົກໂທດພວກເຂົາ. ສະນັ້ນ, ເຮົາຈຶ່ງຈະໃຫ້ທ່ານບ່ອນມີກຽດສັກສີ, ຄືບ່ອນໜຶ່ງທ່າມກາງຄົນໃຫຍ່ໂຕມີອຳນາດ. ທ່ານຍິນດີມອບຊີວິດຕົນເອງໃຫ້ຢ່າງເຕັມໃຈ ແລະ ເຂົ້າສ່ວນໃນຊະຕາກຳຂອງຄົນຊົ່ວຮ້າຍ. ທ່ານໄດ້ເຂົ້າແທນບ່ອນຄົນບາບທັງຫຼາຍ ແລະ ອ້ອນວອນສຳລັບເຂົາໃຫ້ຖືກຍົກໂທດ. ໃນທີ່ນີ້, ເຫດການທີ່ພະເຈົ້າຊົງໄດ້ຮັບບາດເຈັບຍ້ອນການບາບຂອງພວກເຮົາ ແລະ ຖືກຂ້ຽນຖືກຕີຍ້ອນການຊົ່ວຮ້າຍ ເພື່ອຜົນປະໂຫຍດຂອງບັນດາລູກ ໄດ້ຖືກອະທິບາຍໄວ້ໃນຄຳທຳນາຍຂອງຜູ້ປະກາດພະຄຳເອຊາຍາ. ໂດຍຜ່ານຄຳທຳນາຍຂອງເອຊາຍາ, ສາມາດເຫັນໄດ້ວ່າທັງພະເຈົ້າພະບິດາ ແລະ ພະເຈົ້າພະມານດາໄດ້ຊົງແບກເອົາບາບທັງໝົດຂອງບັນດາລູກດ້ວຍພະອົງເອງ, ໂດຍຊົງດຳເນີນຊີວິດໃນຂະນະທີ່ແບກພາລະເຫຼົ່ານັ້ນໄວ້ກັບພະອົງ. ບໍ່ມີໃຜໄດ້ສອນເລື່ອງນີ້ ຫຼື ບອກເລື່ອງນີ້ແກ່ພວກເຮົາ, ແຕ່ຈາກມຸມມອງນີ້, ພະເຈົ້າໄດ້ຊົງພະຍາຍາມນຳທາງ ແລະ ຊ່ວຍລູກທຸກຄົນຂອງພະອົງໃຫ້ພົ້ນ. ພະຄຳພີກ່າວວ່າພະອົງໄດ້ແບກເອົາຄວາມຊົ່ວຮ້າຍທັງໝົດຂອງພວກເຮົາ. ມີຂໍ້ຄຳສັ່ງຫຼາຍຂໍ້ໃນພະຄຳພີ, ແຕ່ມີກ່າວວ່າຂໍ້ຄຳສັ່ງນີ້ບອກວ່າຂໍ້ໃດເປັນຄຳສັ່ງຂໍ້ສຳຄັນທີ່ສຸດ. ຂໍໃຫ້ເປີດໄປໃນມັດທາຍບົດທີ 22 ຂໍ້ທີ 35. ບົດທີ 22 ຂໍ້ທີ 35. ແລະ ຄົນໜຶ່ງໃນພວກເຂົາທີ່ເປັນທຳມາຈານກໍພິປອງຈະຜິດພະອົງ ໂດຍຖາມວ່າ, ອາຈານເຈົ້າຂ້າ, ຄຳສັ່ງຂໍ້ສຳຄັນທີ່ສຸດໃນພະບັນຍັດແມ່ນຂໍ້ໃດ? ພະເຢຊູຕອບວ່າ, ຈົ່ງຮັກພະຜູ້ເປັນເຈົ້າອົງເປັນພະເຈົ້າຂອງເຈົ້າດ້ວຍສຸດຫົວໃຈ, ດ້ວຍສຸດຈິດ ແລະ ດ້ວຍສຸດຄວາມຄິດຂອງເຈົ້າ. ນີ້ແມ່ນຄຳສັ່ງຂໍ້ໃຫຍ່ ແລະ ຂໍ້ສຳຄັນທີ່ສຸດ. ເມື່ອປຽບທຽບກັບສິ່ງທີ່ພະເຈົ້າໄດ້ຊົງປະທານໃຫ້ພວກເຮົາ, ພວກເຮົາບໍ່ສາມາດເອື້ອມເຖິງຄວາມກວ້າງຂອງຄວາມຮັກຂອງພະອົງໄດ້, ບໍ່ວ່າພວກເຮົາຈະອ້າແຂນອອກກວ້າງພຽງໃດກໍຕາມ. ເມື່ອປຽບທຽບກັບສິ່ງທີ່ພະເຈົ້າຊົງປະທານໃຫ້ພວກເຮົາ, ພວກເຮົາບໍ່ສາມາດເຂົ້າໃກ້ຄວາມສູງຂອງຄວາມຮັກຂອງພະເຈົ້າໄດ້, ບໍ່ວ່າພວກເຮົາຈະໂດດຂຶ້ນສູງພຽງໃດກໍຕາມເພື່ອສະແດງຄວາມຮັກຂອງພວກເຮົາ. ພະເຈົ້າໄດ້ຊົງແບກບາບ ແລະ ຄວາມຊົ່ວຮ້າຍທັງໝົດຂອງພວກເຮົາ ໂດຍບໍ່ເຄີຍກ່າວວ່າມັນເປັນຄວາມທຸກ, ແມ່ນແຕ່ຢູ່ໃນຄວາມທຸກທໍລະມານ ຫຼື ມັນລຳບາກ, ແມ່ນແຕ່ຢູ່ໃນຄວາມຍາກລຳບາກ. ພະເຈົ້າໄດ້ຊົງຖອກເທທຸກສິ່ງລົງມາພຽງເພື່ອຊ່ວຍບັນດາລູກໃຫ້ພົ້ນຈາກບາບຂອງພວກເຂົາ. ດ້ວຍເຫດນີ້, ມັດທາຍບົດທີ 22 ຈຶ່ງບອກໃຫ້ພວກເຮົາເຮັດຫຍັງ? ຈົ່ງຮັກພະຜູ້ເປັນເຈົ້າອົງເປັນພະເຈົ້າຂອງເຈົ້າດ້ວຍສຸດຫົວໃຈ, ດ້ວຍສຸດຈິດ ແລະ ດ້ວຍສຸດຄວາມຄິດຂອງເຈົ້າ. ນີ້ແມ່ນຄຳສັ່ງຂໍ້ໃຫຍ່ ແລະ ຂໍ້ສຳຄັນທີ່ສຸດ. ແນ່ນອນວ່າ ພາຍໃນຄຳສັ່ງຂໍ້ໃຫຍ່ ແລະ ຂໍ້ສຳຄັນທີ່ສຸດນີ້ ຍັງມີຄວາມໝາຍໂດຍເນື້ອແທ້ຂອງເນື້ອກາຍ ແລະ ເລືອດຂອງພະອົງຢູ່ໃນປັດສະຄາແຫ່ງຄຳໝັ້ນສັນຍາໃໝ່ດ້ວຍ. ຍິ່ງໄປກວ່ານັ້ນ, ຈຳເປັນຕ້ອງດຳເນີນຂ່າວປະເສີດໂດຍເຂົ້າໃຈເຖິງຄວາມຮັກຂອງພະບິດາ ແລະ ພະມານດາຢ່າງຖືກຕ້ອງ ແລະ ມີຄວາມເຊື່ອໃນພະອົງທັງສອງ ເພື່ອທີ່ພວກເຮົາຈະສາມາດກະທຳດ້ວຍຄວາມເຊື່ອທີ່ສົມບູນ. ແລ້ວພວກເຮົາກໍຈະສາມາດເດີນຕາມເສັ້ນທາງຂອງພະເຈົ້າໄດ້ຢ່າງແທ້ຈິງ. ບໍ່ແມ່ນດ້ວຍຄວາມເຊື່ອທີ່ຕັ້ງໃຈໃຫ້ຄົນອື່ນເຫັນ ຫຼື ຫວັງໃຫ້ຜູ້ໃດຮູ້ຈັກ, ແຕ່ເປັນຄວາມສຳພັນລະຫວ່າງພະເຈົ້າ ແລະ ຕົວພວກເຮົາເອງ, ບໍ່ແມ່ນບໍ? ພະຄຳພີສັ່ງສອນພວກເຮົາວ່າ, ຈົ່ງຮັກອົງພະຜູ້ເປັນເຈົ້າອົງເປັນພະເຈົ້າຂອງເຈົ້າ, ນີ້ແມ່ນຄຳສັ່ງຂໍ້ໃຫຍ່ ແລະ ຂໍ້ສຳຄັນທີ່ສຸດ. ໂດຍກະຕຸ້ນໃຫ້ພວກເຮົາມີຄວາມເຊື່ອທີ່ຮູ້ຈັກພະເຈົ້າກ່ອນ. ເມື່ອພວກເຮົາປະເຊີນກັບຄວາມຍາກລຳບາກພຽງເລັກນ້ອຍ, ພວກເຮົາຈະເວົ້າວ່າມັນຍາກ, ມັນເຈັບປວດ ແລະ ຮູ້ສຶກກົດດັນພຽງເພາະພວກເຮົາບໍ່ສາມາດເຮັດທຸກສິ່ງຕາມທີ່ພວກເຮົາປາດຖະໜາໄດ້. ການມີຄວາມຄິດເຊັ່ນນັ້ນເບິ່ງຄືວ່າເປັນທຳມະຊາດຂອງມະນຸດ. ຢ່າງໃດກໍຕາມ, ເມື່ອພິຈາລະນາວ່າພະເຈົ້າໄດ້ຊົງຢັບຢັ້ງພະອົງເອງຈາກການເຮັດທຸກສິ່ງທີ່ພະອົງຊົງປາດຖະໜາຍ້ອນພວກເຮົາ ແລະ ອຸທິດທັງຊີວິດຂອງພະອົງເພື່ອຊ່ວຍບັນດາລູກໃຫ້ພົ້ນ, ພວກເຮົາຄວນເຂົ້າໃຈເຖິງບໍ່ພຽງແຕ່ການເສຍສະຫຼະ ແລະ ຄວາມຮັກທີ່ບໍ່ມີຂອບເຂດຂອງພະບິດາ ແລະ ພະມານດາ ໃນແງ່ຂອງເລືອດອັນລ້ຳຄ່າທີ່ຫຼັ່ງໄຫຼເຖິງໄມ້ກາງແຂນເທົ່ານັ້ນ. ພວກເຮົາຕ້ອງຄຳນຶງວ່າພວກເຮົາດຳລົງຢູ່ໃນທຸກມື້ນີ້ ແລະ ຄວາມຈິງແຫ່ງຄຳໝັ້ນສັນຍາໃໝ່ໄດ້ເກີດຂຶ້ນໂດຍຜ່ານການເສຍສະຫຼະທີ່ຍິ່ງໃຫຍ່ກວ່າ. ບໍ່ວ່າພວກເຮົາຈະຮັກພະບິດາພະມານດາດ້ວຍສຸດຫົວໃຈ, ດ້ວຍສຸດຄວາມຄິດ ແລະ ດ້ວຍສຸດຈິດຂອງພວກເຮົາກໍຕາມ, ພະເຈົ້າກໍຊົງປະຕິບັດຕໍ່ພວກເຮົາດ້ວຍຄວາມຮັກທີ່ຍິ່ງໃຫຍ່ກວ່າຢູ່ສະເໝີ ແລະ ດ້ວຍຄວາມຮັກທີ່ສູງກວ່າຄວາມຮັກທີ່ພວກເຮົາມີຕໍ່ພະເຈົ້າ. ພວກເຮົາທຸກຄົນຕ້ອງໝັ້ນໃຈວ່າພວກເຮົາຈະບໍ່ລືມສິ່ງນີ້. ເມື່ອເຂົ້າໃຈເຖິງຄວາມຮັກຂອງພະບິດາພະມານດາແຫ່ງສະຫວັນໄດ້ຢ່າງທ່ອງແທ້, ພວກເຮົາກໍຈະຟື້ນຟູສະພາບດັ້ງເດີມຂອງພວກເຮົາໄດ້ ບໍ່ແມ່ນບໍ? ໃນ 1 ໂກລິນໂທບົດທີ 15 ພະຄຳພີກ່າວວ່າຈະເກີດຫຍັງຂຶ້ນໃນຊ່ວງເວລາສຸດທ້າຍ? ພວກເຮົາທຸກຄົນຈະຖືກປ່ຽນແປງໃໝ່ໃນພັບຕາດຽວ. ມື້ທີ່ສະຫງ່າລາສີ, ເມື່ອຮ່າງກາຍທີ່ຕາຍເປັນຂອງພວກເຮົາຈະຖືກປ່ຽນເປັນຮ່າງກາຍທີ່ຕາຍບໍ່ເປັນຢ່າງກະທັນຫັນຈະຕ້ອງມາເຖິງໃນໄວໆນີ້. ແລະ ປັດໄຈທີ່ສຳຄັນທີ່ສຸດໃນນັ້ນແມ່ນການສຳນຶກ ແລະ ເຂົ້າໃຈເຖິງຄວາມຮັກຂອງພະເຈົ້າຢ່າງຖືກຕ້ອງ, ເພື່ອອະນຸຍາດໃຫ້ພວກເຮົາເດີນໄປໃນເສັ້ນທາງຂອງພະບິດາ ແລະ ປະສົບກັບເສັ້ນທາງຂອງພະມານດາ. ພະເຈົ້າໄດ້ຊົງມອບພາລະກິດໃຫ້ພວກເຮົາປະກາດ, ບໍ່ແມ່ນບໍ? ຜູ້ເຊື່ອຖືທັງໝົດໃນທົ່ວໂລກຕ່າງກໍກຳລັງເຮັດວຽກງານນີ້ຢ່າງພາກພຽນ. ບໍ່ວ່າຈະຢູ່ໃນສະພາບແວດລ້ອມທີ່ເອື້ອອຳນວຍຫຼາຍກວ່າ ຫຼື ນ້ອຍກວ່າ, ສະຖານະການ ແລະ ສະຖານທີ່ຂອງທຸກຄົນແມ່ນແຕກຕ່າງກັນ. ແຕ່ໂດຍສ່ວນຕົວແລ້ວ, ຂ້າພະເຈົ້າເຊື່ອວ່າຜູ້ທີ່ປະກາດຂ່າວປະເສີດໃນສະຖານທີ່ທີ່ທ້າທາຍຫຼາຍກວ່າ ຈະສາມາດຮູ້ສຶກເຖິງຄວາມຮັກຂອງພະເຈົ້າຫຼາຍຍິ່ງຂຶ້ນ. ແນ່ນອນວ່າການດຳເນີນວຽກງານຂ່າວປະເສີດໃນສະພາບແວດລ້ອມທີ່ເອື້ອອຳນວຍແມ່ນສິ່ງທີ່ດີ. ແຕ່ເມື່ອພວກເຮົາເຮັດວຽກຂ່າວປະເສີດໃນເງື່ອນໄຂທີ່ທ້າທາຍຫຼາຍຂຶ້ນ, ພວກເຮົາກໍສາມາດຮຽນຮູ້ ແລະ ຊາບຊຶ້ງຕໍ່ການເສຍສະຫຼະຂອງພະບິດາ ແລະ ຄວາມລຳບາກຂອງພະມານດາໃນຊ່ວງໄລຍະທຳອິດໄດ້ຢ່າງເຕັມທີ່. ດ້ວຍເຫດນີ້, ຫົວຂໍ້ຂອງເທດສະໜາໃນມື້ນີ້ແມ່ນຄວາມຮັກຂອງພະເຈົ້າ. ເນື່ອງຈາກຜູ້ເຊື່ອຖືໃນຄຣິສຕະຈັກຕອນຕົ້ນເຂົ້າໃຈເຖິງຄວາມຮັກຂອງພະເຈົ້າຢ່າງເລິກເຊິ່ງ, ພວກເຂົາຈຶ່ງຖືວ່າເປັນກຽດຢ່າງຍິ່ງທີ່ຈະປະເຊີນກັບການສະຫຼະຊີວິດໃນອັດຖະຈັນຂອງຊາວໂລມ. ເມື່ອຕ້ອງປະເຊີນກັບຄວາມຍາກລຳບາກ ແລະ ການຂົ່ມເຫງຢ່າງຫຼວງຫຼາຍ, ແລະ ແມ່ນແຕ່ໃນຊ່ວງເວລາທີ່ບັນດາຜູ້ປົກຄອງທີ່ຜະເດັດການຊາວໂລມໃຫ້ຄົນຄຣິສຕຽນເປັນອາຫານແກ່ໂຕສິງກໍຕາມ. ຂໍໃຫ້ເຮົາເປີດໄປໃນກິດຈະການບົດທີ 20. ກິດຈະການບົດທີ 20 ຂໍ້ທີ 22. ມາບັດນີ້ ຂ້າພະເຈົ້າຈະໄປຍັງກຸງເຢຣູຊາເລັມຕາມພະວິນຍານບໍລິສຸດຊີ້ນຳ ແລະ ບໍ່ຮູ້ວ່າເຫດການຢ່າງໃດຈະເກີດຂຶ້ນກັບຂ້າພະເຈົ້າຢູ່ໃນທີ່ນັ້ນ. ຂ້າພະເຈົ້າຮູ້ແຕ່ວ່າຢູ່ໃນທຸກເມືອງພະວິນຍານບໍລິສຸດໄດ້ເຕືອນຂ້າພະເຈົ້າວ່າ ຄົນຈະຈັບຂ້າພະເຈົ້າໃສ່ຄຸກ ແລະ ຈະສ້າງຄວາມລຳບາກອັນໃຫຍ່ຫຼວງໃຫ້ແກ່ຂ້າພະເຈົ້າ. ແຕ່ຂ້າພະເຈົ້າຖືວ່າຊີວິດຂອງຂ້າພະເຈົ້າບໍ່ມີຄ່າແກ່ຂ້າພະເຈົ້າເອງຢ່າງໃດໝົດ. ຂ້າພະເຈົ້າພຽງແຕ່ຢາກດຳເນີນພາລະກິດຂອງຂ້າພະເຈົ້າໃຫ້ເຖິງທີ່ສຸດ ແລະ ເຮັດລ້ອນໜ້າທີ່ເຊິ່ງພະເຢຊູຄຣິດເຈົ້າໄດ້ມອບໝາຍໃຫ້ຂ້າພະເຈົ້າ ຄືປະກາດຂ່າວປະເສີດເລື່ອງພະຄຸນຂອງພະເຈົ້າ. ອັກຄະທູດໂປນສາມາດມີຄວາມເຊື່ອແບບນີ້ໄດ້ເມື່ອລາວເຂົ້າໃຈຢ່າງເຕັມທີ່ເຖິງຄວາມຮັກຂອງພະເຈົ້າໃນພະຄຣິດ. ໂດຍການເຂົ້າໃຈເຖິງຄວາມຮັກຂອງພະເຈົ້າ, ລາວຈຶ່ງສາມາດເວົ້າຄືກັບວ່າການສະຫຼະຊີວິດຂອງຕົນເພື່ອເຫັນແກ່ຂ່າວປະເສີດນັ້ນເປັນເລື່ອງເລັກນ້ອຍ. ຂໍໃຫ້ມາຕໍ່ໃນບົດທີ 21. ຂໍໃຫ້ເຮົາມາເບິ່ງໃນບົດທີ 21 ຂໍ້ທີ 10. ພວກເຮົາໄດ້ພັກຢູ່ທີ່ນີ້ເປັນເວລາຫຼາຍມື້, ເມື່ອຜູ້ປະກາດພະຄຳຄົນໜຶ່ງຊື່ວ່າອາຄາໂບ ໄດ້ຈາກແຂວງຢູດາຍມາຮອດເມືອງນີ້. ລາວມາຫາພວກເຮົາ ແລະ ເອົາສາຍຮັດແອວຂອງໂປນ, ມັດຕີນມັດມືຂອງຕົນເອງ ແລະ ກ່າວວ່າ, ພະວິນຍານບໍລິສຸດກ່າວດັ່ງນີ້, ເຈົ້າຂອງສາຍຮັດແອວນີ້ຈະຖືກມັດຢ່າງດຽວກັນນີ້ ໂດຍພວກຢິວໃນກຸງເຢຣູຊາເລັມ ແລະ ພວກເຂົາຈະມອບເພິ່ນໃຫ້ແກ່ຄົນບໍ່ເປັນຢິວ. ເມື່ອຍິນເຊັ່ນນີ້ແລ້ວ, ພວກເຮົາກັບຄົນອື່ນໆທີ່ຢູ່ໃນທີ່ນັ້ນຕ່າງກໍວອນຂໍໂປນບໍ່ໃຫ້ໄປຍັງກຸງເຢຣູຊາເລັມ. ແຕ່ເພິ່ນຕອບວ່າ, ເປັນຫຍັງພວກເຈົ້າຈຶ່ງຮ້ອງໄຫ້ ແລະ ເຮັດໃຫ້ຂ້ອຍເສຍກຳລັງໃຈເຊັ່ນນີ້? ຂ້ອຍຕຽມພ້ອມບໍ່ແມ່ນແຕ່ໃຫ້ເຂົາມັດຂ້ອຍໃນກຸງເຢຣູຊາເລັມເທົ່ານັ້ນ, ແຕ່ພ້ອມທີ່ຈະຕາຍຢູ່ໃນທີ່ນັ້ນອີກດ້ວຍ ເພື່ອເຫັນແກ່ພະເຢຊູເຈົ້າ. ທັງແນວຄວາມຄິດຂອງອັກຄະທູດໂປນ ແລະ ຄວາມເຊື່ອຂອງຜູ້ເຊື່ອຖືໃນຄຣິສຕະຈັກຕອນຕົ້ນ ຕ່າງກໍໄດ້ສະແດງໃຫ້ເຫັນເຖິງຄວາມຮັກອັນຍິ່ງໃຫຍ່ທີ່ມີຕໍ່ພະເຈົ້າຢ່າງສະໝ່ຳສະເໝີ. ຍ້ອນວ່າພວກເຂົາເຊື່ອໃນພະເຢຊູ, ພວກເຂົາຈຶ່ງໄດ້ປະເຊີນກັບການລົງໂທດຕ່າງໆໃນລະດັບຊາດ, ລວມທັງການຖືກໃຊ້ເປັນທຽນມະນຸດ. ແຕ່ພວກເຂົາບໍ່ມີຄວາມຕັ້ງໃຈທີ່ຈະພະຍາຍາມຫຼີກລ່ຽງການລົງໂທດດັ່ງກ່າວ. ແຕ່ພວກເຂົາກັບເວົ້າວ່າຄວາມຮັກທີ່ພະເຈົ້າຊົງທຸ່ມເທໃຫ້ພວກເຂົານັ້ນຍິ່ງໃຫຍ່ຫຼາຍສ່ຳໃດ. ພວກເຂົາມີຄວາມປາດຖະໜາໃນພະຄຣິດ ແລະ ຄວາມຫວັງໃນອານາຈັກຂອງພະເຈົ້າທີ່ພະອົງໄດ້ຊົງສັນຍາໄວ້. ຄວາມເຊື່ອຂອງພວກເຂົາແມ່ນສຸມໃສ່ຄຳສອນເຊັ່ນ, ເຈົ້າຕ້ອງບໍ່ມີວັນສູນເສຍຄວາມເຊື່ອຂອງເຈົ້າ, ເຖິງແມ່ນວ່າຜູ້ໃດຜູ້ໜຶ່ງຈະພະຍາຍາມເອົາມັນໄປຈາກເຈົ້າ, ເພາະວ່າອານາຈັກສະຫວັນທີ່ນິລັນຈະເປັນຂອງເຈົ້າແນ່ນອນ. ພວກເຂົາຖືກເຍາະເຍີ້ຍ, ຖືກຂ້ຽນຕີ, ຖືກລ່າມໂສ້ ແລະ ຖືກຂັງຄຸກ, ຖືກກວາງກ້ອນຫີນໃສ່, ຖືກເລື່ອຍເປັນສອງທ່ອນ, ຖືກຂ້າດ້ວຍດາບ, ມີຊີວິດຢູ່ໃນຄວາມຂັດສົນ, ຄວາມທຸກທໍລະມານ ແລະ ຖືກທາລຸນ. ສະຖານະການນີ້ບໍ່ມີແນວໂນ້ມທີ່ຈະເກີດຂຶ້ນໃນທ່າມກາງພວກເຮົາໃນປັດຈຸບັນນີ້, ແມ່ນແຕ່ 1/10 ຫຼື 100 ດ້ວຍຊ້ຳ. ໃນສະໄໝນີ້, ພະເຈົ້າໄດ້ຊົງຫຼຸດຂອບເຂດຂອງການຂົ່ມເຫງທີ່ຄຣິສຕະຈັກຕອນຕົ້ນໄດ້ປະສົບ. ເຖິງແມ່ນວ່າຢູ່ໃນສະຖານະການດັ່ງກ່າວ, ຄວາມເຊື່ອຂອງພວກເຂົາກໍຍັງຄົງບໍ່ສັ່ນຄອນ. ເພາະພວກເຂົາຈົດຈຳ ແລະ ຮູ້ສຶກເຖິງຄວາມຮັກທີ່ພະເຈົ້າໄດ້ຊົງປະທານໃຫ້ພວກເຂົາເປັນປະຈຳທຸກມື້. ສະນັ້ນ, ບໍ່ວ່າພວກເຂົາຈະປະສົບກັບການຂົ່ມເຫງ ແລະ ຄວາມຍາກລຳບາກຫຼາຍພຽງໃດ, ພວກເຂົາກໍບໍ່ສາມາດປະຖິ້ມເສັ້ນທາງແຫ່ງຄວາມເຊື່ອຕໍ່ພະເຈົ້າໄດ້. ຂໍໃຫ້ເຮົາເບິ່ງສະຖານະການ ແລະ ສະພາບການຂອງຄຣິສຕະຈັກຕອນຕົ້ນຢ່າງໃກ້ຊິດ. ຂໍໃຫ້ເຮົາມາເບິ່ງໃນປຶ້ມໂຣມບົດທີ 8 ຂໍ້ທີ 35. ໂຣມບົດທີ 8 ຂໍ້ທີ 35. ໃຜຈະແຍກພວກເຮົາຈາກຄວາມຮັກຂອງພະຄຣິດໄດ້? ຄວາມທຸກລຳບາກ ຫຼື ຄວາມທໍລະມານຈິດໃຈ ຫຼື ການຂົ່ມເຫງ ຫຼື ການອຶດຫິວ ຫຼື ຄວາມຍາກຈົນເຂັນໃຈ ຫຼື ອັນຕະລາຍ ຫຼື ຄວາມຕາຍແຍກໄດ້ບໍ່? ຕາມທີ່ມີຂຽນໄວ້ໃນພະຄຳພີວ່າ, ເພາະເຫັນແກ່ພະອົງ, ພວກຂ້າພະອົງຈຶ່ງຕົກຢູ່ໃນອັນຕະລາຍແຫ່ງຄວາມຕາຍທຸກເວລາ. ພວກຂ້າພະອົງຖືກນັບດັ່ງໂຕແກະທີ່ຈວນຈະຖືກນຳໄປຂ້າ. ບໍ່ໄດ້ດອກ, ໃນເຫດການທັງປວງເຫຼົ່ານີ້, ພວກເຮົາກໍມີໄຊຊະນະຢ່າງຄົບຖ້ວນໂດຍທາງພະອົງຜູ້ທີ່ໄດ້ຮັກພວກເຮົາ. ເພາະເຮົາເຊື່ອແນ່ວ່າບໍ່ມີສິ່ງໃດແຍກພວກເຮົາຈາກຄວາມຮັກຂອງພະອົງໄດ້, ຄວາມຕາຍ ຫຼື ຊີວິດກໍດີ, ທູດສະຫວັນ ຫຼື ຜູ້ປົກຄອງ ຫຼື ບັນດາອຳນາດຢູ່ເທິງສະຫວັນຊັ້ນຟ້າກໍດີ, ປັດຈຸບັນ ຫຼື ອະນາຄົດກໍດີ, ໂລກເບື້ອງເທິງ ຫຼື ໂລກເບື້ອງລຸ່ມກໍດີ, ບໍ່ມີສິ່ງໃດໃນການນິລະມິດສ້າງທັງສິ້ນຈະສາມາດແຍກພວກເຮົາຈາກຄວາມຮັກຂອງພະເຈົ້າ ເຊິ່ງເປັນຂອງພວກເຮົາໂດຍທາງພະເຢຊູຄຣິດເຈົ້າຂອງພວກເຮົາ. ບໍ່ມີສິ່ງໃດໃນໂລກນີ້ທີ່ສາມາດຕັດສາຍສຳພັນແຫ່ງຄວາມຮັກທີ່ເຊື່ອມຕໍ່ລະຫວ່າງພະເຈົ້າກັບພວກເຮົາໄດ້. ເນື່ອງຈາກສະມາຊິກໃນຄຣິສຕະຈັກຕອນຕົ້ນເຂົ້າໃຈເຖິງສິ່ງນີ້, ພວກເຂົາຈຶ່ງເຕັມໃຈທີ່ຈະເດີນໄປໃນທາງແຫ່ງຄວາມເຊື່ອທີ່ບໍ່ໄດ້ມາພ້ອມກັບຊີວິດທີ່ສະດວກສະບາຍ ແລະ ງ່າຍດາຍ. ມີດວງດາວຢູ່ໃນຈັກກະວານຫຼາຍພຽງໃດ? ແມ່ນແຕ່ຢູ່ໃນກາແລັກຊີທີ່ມີຈຳນວນຫຼາຍຮ້ອຍຕື້ກາແລັກຊີ ກໍໄດ້ມີດວງດາວຈຳນວນມະຫາສານທີ່ຄ້າຍຄືກັນກັບໂລກ ແລະ ດວງອາທິດ, ໂດຍມີດວງດາວຫຼາຍເຖິງ 200 ຕື້ດວງ, ເຮັດໃຫ້ການດຳລົງຢູ່ຂອງໂລກເບິ່ງຄືວ່າບໍ່ສຳຄັນ. ແຕ່ພະບິດາແຫ່ງສະຫວັນ ແລະ ພະມານດາແຫ່ງສະຫວັນໄດ້ຊົງສະເດັດມາສູ່ໂລກນີ້ເພື່ອພວກເຮົາ. ພຽງແຕ່ເລື່ອງທີ່ພະອົງໄດ້ສະເດັດມາກໍເປັນການຖ່ອມຕົວຢ່າງບໍ່ໜ້າເຊື່ອ ແລະ ເຮັດໃຫ້ພວກເຮົາເຕັມໄປດ້ວຍຄວາມຂອບພະຄຸນ. ຜູ້ເຊື່ອຖືໃນຄຣິສຕະຈັກຕອນຕົ້ນເຂົ້າໃຈວ່າບໍ່ມີສິ່ງໃດໃນໂລກສາມາດແຍກພວກເຂົາອອກຈາກຄວາມຮັກຂອງພະຄຣິດໄດ້, ບໍ່ວ່າມັນຈະມີຄ່າຫຼາຍພຽງໃດກໍຕາມ. ເມື່ອພວກເຂົາໄດ້ເຂົ້າໃຈເຖິງຈິດວິນຍານແຫ່ງຄວາມຮັກ ແລະ ຄວາມຮັກຕໍ່ພະເຈົ້າຢ່າງຖືກຕ້ອງ, ພວກເຂົາໄດ້ມີຫຍັງ? ພວກເຂົາໄດ້ມີຄວາມເຊື່ອ. ພວກເຂົາໄດ້ຮັບຫຍັງອີກ? ພວກເຂົາໄດ້ຮັບຄວາມຫວັງໃນອານາຈັກສະຫວັນ. ພວກເຮົາຕ້ອງຮັກພະເຈົ້າ. ຖ້າບໍ່ມີຄວາມຮັກຕໍ່ພະເຈົ້າ, ຄວາມເຊື່ອຂອງພວກເຮົາບໍ່ສາມາດເຕີບໂຕໄດ້ ແລະ ຄວາມຫວັງກໍບໍ່ສາມາດເກີດຂຶ້ນໄດ້. ຖ້າເຊັ່ນນັ້ນ, ພວກເຮົາຈະຮັກພະຜູ້ເປັນພະເຈົ້າແນວໃດ? ດ້ວຍສຸດຫົວໃຈ, ດ້ວຍສຸດຈິດ, ດ້ວຍສຸດຄວາມຄິດ ແລະ ດ້ວຍສຸດກຳລັງຂອງພວກເຮົາ. ພະເຢຊູໄດ້ຊົງກ່າວວ່າ, ນີ້ແມ່ນຄຳສັ່ງຂໍ້ໃຫຍ່ ແລະ ຂໍ້ສຳຄັນທີ່ສຸດ. ຖ້າຄວາມຮັກທີ່ພະເຈົ້າຊົງປະທານໃຫ້ພວກເຮົາບໍ່ມີຢູ່ພາຍໃນຕົວພວກເຮົາ ແລະ ບໍ່ເຂົ້າໃຈຄວາມຮັກນັ້ນ, ພວກເຮົາຈະບໍ່ສາມາດເດີນໃນແຫ່ງຄວາມເຊື່ອນີ້ໄດ້. ເໝືອນດັ່ງຢູດາອິດສະກາລິໂອດ, ພວກເຮົາຈະທໍລະຍົດໃນລະຫວ່າງທາງ ຫຼື ບໍ່ສາມາດຍ່າງຕາມທາງແຫ່ງຂ່າວປະເສີດຈົນເຖິງທີ່ສຸດຢ່າງສົມບູນໄດ້ ແລະ ແລ່ນໜີໄປສູ່ໂລກ. ພວກເຮົາຈະຈົບລົງດ້ວຍການຕົກຢູ່ໃນກັບດັກແຫ່ງຄວາມເຊື່ອທີ່ໂງ່ຈ້າເຊັ່ນນັ້ນ. ເຖິງແມ່ນວ່າພະເຈົ້າຊົງສາມາດເພີດເພີນກັບຊີວິດທີ່ສະຫງົບສຸກທີ່ແທ້ຈິງໃນສະຫວັນໄດ້, ແຕ່ພະອົງໄດ້ຊົງສະເດັດມາສູ່ໂລກນີ້ ແລະ ສວມໃສ່ເຕັນແຫ່ງເນື້ອໜັງນີ້ ສະແດງເຖິງຄວາມຕັ້ງໃຈທີ່ຈະທົນທຸກເພື່ອພວກເຮົາ. ເຖິງວ່າຈະມີການເຍາະເຍີ້ຍ, ດູຖູກ ແລະ ໃສ່ຮ້າຍປ້າຍສີຈາກຜູ້ຄົນຂອງໂລກ, ແຕ່ພະບິດາ ແລະ ພະມານດາໄດ້ຊົງຕັດສິນໃຈທີ່ຈະປົກປ້ອງພວກເຮົາຈົນເຖິງທີ່ສຸດ. ບັນດາຜູ້ເຊື່ອຖືໃນຄຣິສຕະຈັກຕອນຕົ້ນເຂົ້າໃຈວ່າການດຳລົງຢູ່ຂອງພວກເຂົາເປັນໄປໄດ້ດ້ວຍການເສຍສະຫຼະ ແລະ ຄວາມຮັກອັນສັກສິດຂອງພະອົງ. ເພາະຄວາມຮູ້ນີ້ຈຶ່ງເຮັດໃຫ້ພວກເຂົາມີຄວາມເຊື່ອທີ່ໂລກນີ້ບໍ່ສົມກັບພວກເຂົາ. ໃນສະໄໝນີ້ກໍເຊັ່ນດຽວກັນ, ພວກເຮົາໄດ້ຮັບພາລະກິດອັນຍິ່ງໃຫຍ່ຈາກພະເຈົ້າໃຫ້ປະກາດຂ່າວປະເສີດໃນສາມາເລຍ ແລະ ຈົນເຖິງທີ່ສຸດແຜ່ນດິນໂລກ. ດັ່ງທີ່ພວກເຮົາໄດ້ເຫັນກ່ອນໜ້ານີ້ໃນປຶ້ມກິດຈະການ, ອັກຄະທູດໂປນຖືວ່າຊີວິດຂອງລາວບໍ່ມີຄວາມສຳຄັນຫຍັງເມື່ອທຽບກັບການສຳເລັດພາລະກິດຂອງພະເຈົ້າຢ່າງສົມບູນ. ໃຜຈະແຍກພວກເຮົາອອກຈາກຄວາມຮັກຂອງພະຄຣິດ? ອັກຄະທູດໂປນໄດ້ເນັ້ນໜັກວ່າ ບໍ່ມີຫຍັງຢູ່ໃນໂລກນີ້ທີ່ຈະແຍກພວກເຮົາອອກຈາກຄວາມຮັກຂອງພະຄຣິດໄດ້. ລາວໄດ້ເວົ້າວ່າເປັນເລື່ອງທີ່ບໍ່ອາດຈິນຕະນາການໄດ້ທີ່ຈະແນະນຳໃຫ້ປະຖິ້ມຄວາມຮັກອັນຍິ່ງໃຫຍ່ ແລະ ເລິກເຊິ່ງທີ່ພະເຈົ້າໄດ້ຊົງປະທານແກ່ພວກເຮົາ ຫຼື ປະຕິບັດຕໍ່ຄວາມຮັກນັ້ນຄືກັບວ່າບໍ່ມີຄຸນຄ່າຫຍັງເລີຍ. ດ້ວຍເຫດນີ້, ບັນດາອັກຄະທູດ ແລະ ຜູ້ປະກາດພະຄຳ ພ້ອມທັງຜູ້ເຊື່ອຖືໃນຄຣິສຕະຈັກຕອນຕົ້ນ ຈຶ່ງບໍ່ຢ້ານກົວຕໍ່ຄວາມເສຍປຽບ ຫຼື ຄວາມສ່ຽງໃດໆທາງສັງຄົມ. ຖ້າບໍ່ເຂົ້າໃຈເຖິງຄວາມຮັກຂອງພະເຈົ້າ, ພວກເຮົາກໍຈະຍອມແພ້ໄດ້ຢ່າງງ່າຍດາຍ. ໂດຍບໍ່ຮູ້ວ່າພະບິດາພະມານດາໄດ້ຊົງກະທຳຫຍັງແດ່ເພື່ອພວກເຮົາ. ພວກເຮົາກໍຈະຄິດພຽງວ່າ ມື້ນີ້ເປັນວັນເສົາ, ສະນັ້ນຂ້ອຍຄວນຈະໄປຄຣິສຕະຈັກ, ແລ້ວກໍພຽງແຕ່ໄປ, ບໍ່ແມ່ນເພື່ອຄວາມພົ້ນ ແລະ ການອະໄພບາບ, ແຕ່ເພື່ອໄປພົບໜ້າຜູ້ນຳພາເທົ່ານັ້ນ. ຂ້າພະເຈົ້າຄິດວ່ານີ້ແມ່ນທິດທາງທີ່ຜິດຫຼາຍ. ຈົ່ງໝັ້ນໃຈໃນຄວາມຮັກຂອງພະເຈົ້າ ແລະ ຄວນຖາມຕົນເອງວ່າ ພະເຈົ້າຊົງກຳລັງນຳພາພວກເຮົາຢ່າງໃດ? ພະອົງໄດ້ຊົງປະຖິ້ມສະຫງ່າລາສີແບບໃດໃນສະຫວັນເພື່ອສະເດັດມາສູ່ໂລກນີ້? ພະອົງໄດ້ຊົງດຳເນີນຕາມທາງແຫ່ງການເສຍສະຫຼະໃດເພື່ອໄຖ່ບາບຂອງພວກເຮົາ? ພວກເຮົາຄວນພິຈາລະນາສິ່ງເຫຼົ່ານີ້ເທື່ອລະຢ່າງ, ດັ່ງທີ່ໄດ້ກ່າວໄວ້ໃນໂລມບົດທີ 8 ວ່າ, ໂລກເບື້ອງເທິງ ຫຼື ໂລກເບື້ອງລຸ່ມກໍດີ, ບໍ່ມີສິ່ງໃດໃນການນິລະມິດສ້າງທັງສິ້ນ ຈະສາມາດແຍກພວກເຮົາຈາກຄວາມຮັກຂອງພະເຈົ້າ ເຊິ່ງເປັນຂອງພວກເຮົາໂດຍທາງພະເຢຊູຄຣິດເຈົ້າຂອງພວກເຮົາ. ບໍ່ວ່າຈະປະເຊີນກັບການທົດລອງ, ຄວາມລຳບາກ ຫຼື ການຂົ່ມເຫງໃດກໍຕາມ, ຖ້າພວກເຮົາລະນຶກເຖິງຄວາມຮັກຂອງພະເຈົ້າຢູ່ສະເໝີ, ພະອົງໄດ້ຊົງສັນຍາວ່າຈະນຳພາເຮົາທຸກຄົນກັບຄືນສູ່ບ້ານເກີດແຫ່ງສະຫວັນທີ່ນິລັນ. ຄຳໝັ້ນສັນຍາໃໝ່ແມ່ນບ່ອນທີ່ຄຳສອນທັງໝົດຖືກຫຸ້ມຫໍ່ໄວ້ຢ່າງລະອຽດ, ບໍ່ແມ່ນບໍ? ໃນຄວາມຈິງແຫ່ງຄຳໝັ້ນສັນຍາໃໝ່ ມີເລືອດແຫ່ງການເສຍສະຫຼະທີ່ສະແດງໃຫ້ເຫັນເຖິງຄວາມຮັກຂອງພະເຈົ້າ ແລະ ເນື້ອກາຍຂອງພະຄຣິດຢູ່ໃນນັ້ນ. ເນື່ອງຈາກຄວາມຮັກທີ່ຊ່ວຍບັນດາລູກໃຫ້ພົ້ນໂດຍຜ່ານເນື້ອກາຍ ແລະ ເລືອດຂອງພະອົງ ມີຢູ່ໃນຄວາມຈິງແຫ່ງຄຳໝັ້ນສັນຍາໃໝ່, ພວກເຮົາຈຶ່ງຕ້ອງຫວງແຫນ ແລະ ປະຕິບັດຕາມພະບັນຍັດ, ລະບຽບການ ແລະ ກົດໝາຍຂອງຄຳໝັ້ນສັນຍານີ້ຢ່າງສັດຊື່ຈົນກວ່າສິ້ນຍຸກ. ຂໍໃຫ້ພວກເຮົາມີຫົວໃຈແຫ່ງຄວາມຂອບພະຄຸນຢູ່ສະເໝີສຳລັບຄວາມຮັກອັນຍິ່ງໃຫຍ່ຂອງພະເຈົ້າໃນຄຳໝັ້ນສັນຍາໃໝ່ ແລະ ມາເຖິງຄວາມເຂົ້າໃຈໃນເລື່ອງນີ້ດັ່ງທີ່ໄດ້ບັນທຶກໄວ້ໃນໂລມບົດທີ 8. ບໍ່ມີສິ່ງໃດໃນໂລກນີ້ທີ່ຈະແຍກພວກເຮົາອອກຈາກຄວາມຮັກຂອງພະຄຣິດໄດ້. ພະເຈົ້າຊົງຕ້ອງຮັກ ແລະ ຫ່ວງໃຍພວກເຮົາຫຼາຍພຽງໃດຈຶ່ງໄດ້ຊົງສະເດັດມາໃນໂລກນີ້? ເປັນຫຍັງພະເຈົ້າຈຶ່ງຊົງກາຍເປັນເຄື່ອງບູຊາເພື່ອພວກເຮົາຫຼາຍຄັ້ງ? ຕະຫຼອດປະຫວັດສາດຂອງພັນທະສັນຍາເດີມທີ່ຍາວນານເຖິງ 1500 ປີ, ເນື່ອງຈາກການເສຍສະຫຼະຢ່າງຫຼວງຫຼາຍເຫຼົ່ານັ້ນ, ຄຳໝັ້ນສັນຍາໃໝ່ຈຶ່ງໄດ້ຖືກສ້າງຕັ້ງຂຶ້ນ. ບັນດາທ່ານ, ຄຳໝັ້ນສັນຍາໃໝ່ບໍ່ໄດ້ຖືກສ້າງຂຶ້ນໂດຍໄຮ້ທີ່ມາ. ມັນບໍ່ໄດ້ຖືກສ້າງຂຶ້ນມາຢ່າງກະທັນຫັນໃນມື້ດຽວໃນຫ້ອງໂຖງຊັ້ນເທິງຂອງມາລາໂກ ດ້ວຍຄຳເວົ້າທີ່ວ່າ, ເຂົ້າຈີ່ນີ້ແຫຼະແມ່ນເນື້ອກາຍຂອງເຮົາ ແລະ ຈອກນີ້ແຫຼະແມ່ນເລືອດແຫ່ງຄຳໝັ້ນສັນຍາໃໝ່ຂອງເຮົາ. ຈາກມຸມມອງຝ່າຍຮ່າງກາຍ, ມັນອາດເບິ່ງຄືວ່າເປັນແບບນັ້ນ. ແຕ່ໃນໂລກຝ່າຍຈິດວິນຍານ, ເງື່ອນໄຂສຳລັບການສ້າງຄຳໝັ້ນສັນຍາໃໝ່ແມ່ນບັນລຸໄດ້ໂດຍຜ່ານຄວາມເຈັບປວດ, ການເສຍສະຫຼະ ແລະ ການຫຼັ່ງໄຫຼເລືອດຂອງພະເຈົ້າທີ່ນັບບໍ່ຖ້ວນ. ເມື່ອພິຈາລະນາເບິ່ງລະບຽບການແຫ່ງການເສຍສະຫຼະໃນພັນທະສັນຍາເດີມ ແລະ ການກະທຳທັງໝົດແຫ່ງຄວາມເຊື່ອຂອງບັນດາສາວົກໃນພັນທະສັນຍາໃໝ່, ພວກເຮົາກໍເຫັນວ່າຄວາມເຊື່ອເກີດຂຶ້ນຈາກຄວາມຮັກທີ່ສົມບູນແບບຕໍ່ພະເຈົ້າ ແລະ ໂດຍຜ່ານຄວາມເຊື່ອນີ້, ພວກເຂົາຈຶ່ງສາມາດມີຄວາມຫວັງໃນອານາຈັກສະຫວັນໄດ້. ສະນັ້ນ, ຂ້າພະເຈົ້າຫວັງວ່າແທນທີ່ຄວາມເຊື່ອຂອງພວກເຮົາຈະເຢັນລົງຍ້ອນການໃສ່ຮ້າຍ ຫຼື ອຸປະສັກຕ່າງໆທີ່ຢູ່ອ້ອມຮອບພວກເຮົາ, ຄວາມເຊື່ອຂອງພວກເຮົາຈະເຂັ້ມແຂງຂຶ້ນໃນທຸກມື້ໂດຍຄວາມຮັກທີ່ພວກເຮົາມີຕໍ່ພະເຈົ້າ. ບໍ່ວ່າຄວາມຮັກຂອງພວກເຮົາທີ່ມີຕໍ່ພະເຈົ້າຈະຍິ່ງໃຫຍ່ພຽງໃດກໍຕາມ, ມັນກໍຈະກວ້າງເທົ່າກັບລູກກະຕ່າຍທີ່ອ້າແຂນອອກເທົ່ານັ້ນ. ບໍ່ວ່າພວກເຮົາຈະເວົ້າວ່າຄວາມຮັກຂອງພວກເຮົາທີ່ມີຕໍ່ພະເຈົ້າສູງສ່ຳໃດ, ມັນບໍ່ສາມາດສູງໄປກວ່າການໂດດຂອງລູກກະຕ່າຍໄດ້. ເຖິງແມ່ນວ່າພະເຈົ້າຈະໃຫ້ຄວາມຮັກທີ່ຍິ່ງໃຫຍ່ແກ່ພວກເຮົາ, ແຕ່ພະອົງກໍບໍ່ໄດ້ອວດອ້າງ ຫຼື ສະແດງໃຫ້ເຫັນ. ຖ້າພະອົງຈະເວົ້າທຸກມື້ວ່າ ເຮົາໄດ້ຮັກພວກທ່ານຫຼາຍສ່ຳນີ້, ພວກເຮົາອາດຈະຮູ້ສຶກຖ້ວມທົ້ນດ້ວຍຂະໜາດ ແລະ ປະລິມານຂອງຄວາມຮັກຂອງພະອົງ. ພະເຈົ້າໄດ້ຊົງຫ່ວງໃຍພວກເຮົາຢ່າງມິດງຽບ ແລະ ຊົງຮັກພວກເຮົາຢ່າງມິດງຽບໂດຍບໍ່ໄດ້ກ່າວແມ່ນແຕ່ຄຳດຽວ. ພວກເຮົາຄວນສືບຕໍ່ຄົ້ນພົບສິ່ງນີ້ ແລະ ຖາມຕົນເອງວ່າ ພວກເຮົາສາມາດເຮັດຫຍັງເພື່ອພະບິດາພະມານດາໄດ້ແດ່? ພວກເຮົາຈະນຳຄວາມຊົມຊື່ນຍິນດີມາສູ່ພະອົງໄດ້ແນວໃດ ແລະ ພວກເຮົາຈະຖວາຍພະກຽດແດ່ພະອົງໄດ້ແນວໃດ? ພວກເຮົາຕ້ອງຮັກສາຄຳຖາມເຫຼົ່ານີ້ໄວ້ໃນຈິດໃຈຢູ່ສະເໝີ ແລະ ພະຍາຍາມທີ່ຈະປ່ຽນແປງກັບຄືນໄປສູ່ສະພາບອັນສະຫງ່າລາສີທີ່ພວກເຮົາເຄີຍມີມາກ່ອນ. ໃນທ່າມກາງສິ່ງເຫຼົ່ານີ້, ລັກສະນະທີ່ສຳຄັນທີ່ສຸດແມ່ນຄວາມຮັກຂອງພະບິດາ ແລະ ຄວາມຮັກຂອງພະມານດາ. ໃນເວລາທີ່ພວກເຮົາຮັບຮູ້ເຖິງຄວາມຮັກຂອງພະບິດາ ແລະ ຄວາມຮັກຂອງພະມານດາ, ພວກເຮົາກໍສາມາດປ່ຽນແປງຕົວເອງໄປສູ່ສະພາບດັ້ງເດີມທີ່ສວຍງາມຂອງທູດສະຫວັນທີ່ນິລັນ. ຫວັງວ່າພວກທ່ານ ແລະ ຂ້າພະເຈົ້າຈະເປັນຜູ້ນຳໃນການຊ່ວຍໂລກໃຫ້ພົ້ນດ້ວຍຄວາມເຊື່ອ, ຄວາມຮັກ ແລະ ຄວາມຫວັງ ທີ່ແຂງແກ່ນກວ່າຜູ້ເຊື່ອຖືໃນຄຣິສຕະຈັກຕອນຕົ້ນເຖິງເຈັດເທົ່າ. ຂ້າພະເຈົ້າຂໍຈົບຄຳເທດສະໜາຂອງມື້ນີ້ໄວ້ໃນເວລານີ້. ຂໍຂອບໃຈ.